ເບິດແລ້ວ ອະນາໄມເບິດແລ້ວ. ແຕ່ວ່າຕໍ່ໄປນີ້ແມ່ນທາງພະອາຈານວ່າຊິປະຕິບັດທຳຢູ່ນີ້ເລີຍເນາະ. ແມ່ນໆ ທຸກປີ ຍາວມານີ້ທຸກປີ ກໍບອກ ລວມເບິດບໍ່ແມ່ນ 2 ເຮັກຕາໄດ້ບໍ່ຍາ? ຮະ? ລວມເບິດໃນດິນ ເບິດວັດນີ້ບໍ່? ໂດຍ 6 ເຮັກຕາພຸ້ນໃດ໋. 6 ເຮັກຕາ. ໂອ້ໂຫ ບໍ່ໄດ້ສ້າງເລາະເບິ່ງຫຼາຍປານນັ້ນເນາະ. ແມ່ນ. ປ້າ ສາທຸ ສາທຸ ເອົາບຸນເອົາກຸສົນນຳກັນເດີພີ່ນ້ອງເດີ. ແມ່ນໆ ລັອກ 2 ໃນຕົວນີ້ເນາະ. 3 ເຮັກຕາ 4 ຕົວນີ້. ໂອ້ ຂອງຕຽງລວມໆ ໄປຊິພາເລາະເບິ່ງ. ໂດຍໆ ໂອ້ ເປັນສີ່ຫຼ່ຽມງາມອີ່ຫຼີ. ອັນນີ້ຍັງບໍ່ທັນໄດ້ອັນ ໃສ່ ວ່າຊິໃສ່ແຕ່ບ່າຍ 2 ນີ້ ເສົາໄຟຟ້າພຸ້ນແຫຼະ ໄກເຕີບເນາະ. 6 ເຮັກຕາ ໃໝ່ເດ້ ເຂົ້າໃໝ່ ລວມທັງເບິດເດ້ ມີແຕ່ລະດົມເບິດທຸກສິ່ງທຸກຢ່າງນະ. ແລກໆ ມັນບໍ່ໄດ້ມີຫຍັງນະ. ໄຟນີ້ເຂົ້າໃໝ່ມາແຕ່ພຸ້ນ ແມ່ນເບິດເດ້ ທັງຫຼັກທັງຫຍັງ. ເນາະ. ສະບາຍດີເບິດທຸກຜູ້ທຸກຄົນ ສະບາຍດີຕໍ່ອີກຄັ້ງ ພາອັນ FC ແລ້ວກໍທີມງານເດີ ໄປເບິ່ງທີ່ດິນທາງບໍ່ຕຽງແດ່ ສົມທົບ ແລ້ວກໍ FC ຫຼາຍຄົນສົມທົບຊື້ຖວາຍໃຫ້ທາງວັດປ່າເຮົາ. ແມ່ນ ຈາກຕົວນີ້ເນາະ ນີ້ຈາກນີ້ ໂດຍ ສະບາຍດີເດີ. ແຕ່ກ່ອນນັ້ນນີ້ພີ່ນ້ອງເອີຍ ວັດ ສ່ວນທີ່ຂອງວັດນະ ຕານີ້ໄປຫັ້ນ ນີ້ໄປຫັ້ນຊື່ໄປນີ້ແລ້ວນີ້ ແຕ່ວ່າທີ່ທັງບໍ່ຕຽງ ແລ້ວກໍລະດົມອັນສົມທົບກັນຫຼາຍຄົນຫັ້ນແຫຼະເນາະ ທັງຜູ້ໃຫຍ່ເພິ່ນກໍຊ່ອຍແດ່ ເງິນບໍ່ຕຽງແດ່ ແລ້ວກໍໄດ້ຫຼາຍຄົນ ທັງບໍ່ຈັນແດ່ເນາະ ສົມທົບຕອນນັ້ນກໍຫຼາຍຄົນນະ ເວົ້າແລ້ວກໍຫຼາຍຄົນຫັ້ນແຫຼະ ເອົ້າ ລວມກັນມາຊື້ຝັ່ງນີ້ ພີ່ນ້ອງເອີຍ ຍາວພຸ້ນແຫຼະ ຊິພາເບິ່ງໂຕສະເພາະທີ່ໂຕຊື້ໃໝ່ນີ້ ພີ່ນ້ອງເອີຍ ໂຕເກົ່ານະ ເຮົາບໍ່ເວົ້າລະ ເຮົາເຫັນລະ ແຕ່ເຮົາຊິພາມາເບິ່ງດິນໃໝ່ ແມ່ນ ໂຕທີ່ເຮົາຊື້ໃໝ່. ອີຫຼ້າມາແລ້ວບໍ່ລູກເອີຍ ອີຕົນລູກເດີ ມາ ມາລູກຫຼ້າ ມາ ມາພີ້ມາ ມາ ມາດູ ຫາ ສະເພາະຂອງທາງຊ່ອງບ່າວຈັນກະເປັນສະພານບຸນໃຫ້ທາງຜູ້ໃຫຍ່ໃຈດີເພິ່ນກະເກືອບແສນເນາະ. ແມ່ນ ແມ່ນ ທາງແມ່ວັນ ແລ້ວກະທາງພໍ່ໃຈບຸນໃຈດີເພິ່ນເນາະ ຫຼາຍໆທ່ານຢູ່. ມາເບິ່ງນຳກັນ ຕະກີ້ບໍ່ໄດ້ແມ່ນແນວນີ້ເດ້ພີ່ນ້ອງເອີຍ ຕະກີ້ນະຮົກ ຮົກແຮງ ອັນນີ້ເພິ່ນ ນີ້ໆ ດຽວເບິ່ງຕົ້ນສະບັບມັນເປັນພັງ ແບບຟາງນະ ບໍ່ໄດ້ເປັນແບບນີ້ ອັນນີ້ເພິ່ນຕັດ ເພິ່ນແຕ່ງ ເພິ່ນກວາດ ພີ່ນ້ອງເອີຍເນາະ ໃບໄມ້ໃບຕອກມັນຈຶ່ງໄດ້ງາມ. ອັນນີ້ຄັກ ຄັກຫຍັງເຈົ້າວ່າ ເພາະວ່າຄັກເວລາເຫັດປວກອອກ ແມ່ນ ມັນເອົາງ່າຍ ເກັບສະບາຍ. ມີຫັ້ນແຫຼະ ຖາມພະອາຈານກວ່າ ເພິ່ນຖ່າຍລົງມື້ນັ້ນ ເຫັນຢູ່ ຢູ່ໃຕ້ກຸດເພິ່ນເລີຍ. ພີ່ນ້ອງເອີຍ ມາເບິ່ງຈຸດນີ້ພີ່ນ້ອງເອີຍເນາະ ອັນນີ້ຫຍັງເກາະຍາ? ຈັດງານປະຕິບັດທຳເມື່ອກີ້ນີ້ເດ້. ໂອ້ ໂດຍ ງານປະຕິບັດທຳເມື່ອກີ້ ສາທຸ ບ່ອນດິນ ອັນນີ້ແຕ່ກ່ອນມີແຕ່ເຟືອງ ຄູບາອາຈານຍາດໂຍມນັ່ງເຕັມໝົດແຖວນີ້ແຫຼະ ເຕັມໝົດ. ແລ້ວກະນີ້ ບ່ອນນີ້ນັ່ງ ຄູບາອາຈານນັ່ງໄຫວ້ພະ ໄດ້ຕັ້ງພະປະທານຢູ່ນີ້ ຄູບາອາຈານເຕັມໝົດແຖວນີ້. ພີ່ນ້ອງ ອັນນີ້ແລ້ວ ແມ່ນ ແລ້ວທີ່ວ່າສຸດເຂດແດນຊ່ຳນີ້. ຊ່ວງກ່ອນນັ້ນ ພາພວກຕຽງອັນ ແມ່ນ ຍ່າງເລາະນີ້ແຫຼະ ບຸປ່ານີ້ແຫຼະ ແມ່ນ ນີ້ ຄືຕົ້ນຕຳລັບມັນນະແບບນັ້ນ ແມ່ນ ແຕ່ເພິ່ນທັນເຮັດອັນນີ້ນີ້ ທາງວັດນີ້ເຮັດໃໝ່ໄດ໋ພີ່ນ້ອງເອີຍ ນີ້ ແບບວ່າຕັດ ແບບວ່າທຳຄວາມສະອາດນະ ຕົວໃດທີ່ຄວນໄວ້ຄວນບໍ່ໄວ້ ແຕ່ ຕາມເຫັນຢູ່ໃນຄລິບນັ້ນແຫຼະ ແຖວ ໂດຍ ແຕ່ກ່ອນອະນາໄມ ແມ່ນ ຂຸດຕັດຕອກອອກ ຂຸດອະນາໄມແຖວນີ້ນະ ເພາະມັນເປັນນາງາມໆນີ້ ໂອ້ຍ ອັນນີ້ມັນຂຶ້ນໃໝ່ແລ້ວນີ້ນະ. ແມ່ນ ເປັນຕາເບິ່ງຕາແຍງ ພີ່ນ້ອງເອີຍ ມາລູກ ມາ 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 ແລ່ນເຮົາມາປ່ອຍກີ້ຈັກໄປແລ້ວ ຈັກເຫັນຢູ່ບໍ່ຍາ? ລ່າສຸດນີ້ເຂົາເຈົ້າກໍມາປ່ອຍອີກໄດ ໋ ບໍ່? ໂອ້ ມາ ມາ ມາລູກມາ ຈົນປຸກລຸກ ມາລູກມາ ເມື່ອຍນະ ເຮີຍ້ອຍ ເຮີຍ້ອຍ ມາລູກລະ ໄປ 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 ເມື່ອຍບໍ່ລູກ? ອໍ ຈົນເຊົາ ຈົນເຊົາ. ໃສ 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 ພີ່ນ້ອງເນາະ ນີ້ຄືເພິ່ນເຮັດໃໝ່ ເຮັດຮົ້ວໃໝ່ ບ່າວຕຽງກໍໄດ້ຖວາຍຢູ່ 3 ລ້ານ ດັກຮົ້ວ ເອົາບຸນນຳກັນ ຢາກໄດ້ບຸນນະພີ່ນ້ອງ ບ່າວຕຽງຢາກຖືກເລກຢູ່ ຢາກຈະມາເຮັດກຸຕິໃຫ້ເພິ່ນ ໂອ້ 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 ມາສ້າງກຸຕິໄວ້ ອັນນີ້ອີຫຍັງຊະຍານີ້ ໂອ້ ພີ່ປຽກ ພີ່ປຽກ ບ່ອນປະສົງໃຊ້ສອຍ ບ່ອນນັ້ນເປັນຍາດໂຍມ ອໍ ອັນນີ້ເສົານີ້ໂຍມຖວາຍມາ ເປັນ 10 ຫ້ອງ ນີ້ກໍຫ້ອງ ນີ້ໄວ້ສະເພາະແຕ່ງານປະຕິບັດທຳເນາະ. ແມ່ນ ໂອ້ຍ ມື້ນີ້ກໍຊິຂຸດເອົາເບິດ ງານປະຕິບັດທຳເມື່ອກີ້ນີ້ນະ ໂອ້ ງານປະຕິບັດທຳເມື່ອກີ້ນີ້ ຜູ້ເຖົ້າເນາະ. ໂດຍ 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 ຜູ້ເຖົ້ານີ້ ເຂົາໄປເຂົ້າຫ້ອງນ້ຳ ໂອ້ 300 ແມັດ ຍ່າງໄປ 300 ແມັດ ຈົນ ແທບບໍ່ທັນນະ. ໂດຍ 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 ໂດຍ. ໂອ້ ທໍລະມານ ຜູ້ເຖົ້າແຮງກໍອາດຕະມາວ່າ ກໍເລີຍແບບຕັດສິນໃຈ ຈັບກ້ອງໃຫ້ນ້ອງເມກ ຈັບມົນຄາ ເຫັນນ້ອງເມກຢາກອັນນັ້ນ ສະຫຼະໃຫ້ເຮັດອັນນີ້ແຫຼະ. ບາດນີ້ທາງພວກທາງຫຼັກແປດເນາະ ພໍ່ຄຳຮູ້ ລາວກໍເລີຍຖວາຍເສົາມາ ຖວາຍກະເບື້ອງ ເພິ່ນກຳລັງຊິສັ່ງມາ ຖວາຍອັນເສົານີ້ກັບຖວາຍອັນດິນບລັອກຫັ້ນນະ. ໂດຍ. ເພິ່ນເປັນເຈົ້າພາບ ແຕ່ວ່າເພິ່ນໃຫ້ແຄ່ອັນເສົານີ້ກັບກະເບື້ອງເທົ່ານັ້ນແຫຼະ. ໂດຍ. ເງິນກັບທາງວັດເປັນຄົນ ຕອນນີ້ຍັງຂາດຫຍັງແດ່ຍ່າ ຕອນນີ້ສະເພາະ ຢູ່ນີ້ນະ? ໂດຍ. ມັນມີແຄ່ເສົາເທົ່ານັ້ນກັບດິນບລັອກເທົ່ານັ້ນທີ່ຍັງໄດ້ຢູ່ຕອນນີ້. ຕອນນີ້ກໍຍັງບໍ່ມີ ຫຼັງຄົງຫຼັງຄາຫຍັງຍັງບໍ່ມີຫຍັງເລີຍເນາະ. ຍ່າວ່າຊິໃສ່ຫຼັງຫຍັງ ສັງກະສີ ຫຼືກະເບື້ອງ? ເປັນກະເບື້ອງ. ອໍ ໂດຍ ໂດຍ ໂອເຄ. ແຕ່ຊິຂຸດອອກເບິດແລ້ວ ອະນາໄມເບິດແລ້ວ. ແຕ່ວ່າຕໍ່ໄປນີ້ແມ່ນທາງພະອາຈານວ່າຊິປະຕິບັດທຳຢູ່ນີ້ເລີຍເນາະ? ແມ່ນ ແມ່ນ ທຸກປີເລີຍ. ທຸກປີ ກໍບອກໄວ້ລ່ວງໜ້າເລີຍ. ໂດຍ. ຊິເປັນວັນທີ 20 ເດືອນມັງກອນ ເດືອນ 1 ຂອງທຸກປີ ເຮັດຢູ່ນີ້ ແລ້ວກໍເປັນມື້ພັກຂອງນັກຮຽນເຂົາເຈົ້ານະ ເຂົາເຈົ້າກໍເລີຍມາ ຜູ້ໃດຢາກມາ ຜູ້ໃດຢາກປະຕິບັດທຳກໍມາໂລດ 8 ມື້. ໂດຍ 8 ມື້ ໂດຍ. 8 ມື້ ນັກຮຽນເຂົາເຈົ້າມາ ປີນີ້ພະອາຈານກໍແລະຄູບາອາຈານຊິມາເປັນເກືອບ 300-400 ເນາະ ມັນບໍ່ ໂດຍ ຄົນພັກເດ້. ໂດຍ ມີຫ້ອງນ້ຳນີ້ກໍເລີຍວ່າ ອັນນີ້ນີ້ພະອາຈານວ່າທີແລກວ່າຊິເຮັດໃສ່ເທົ່ານີ້ ເທປະໄວ້ ແລ້ວມີເງິນແລ້ວຄ່ອຍເຮັດນີ້ນະ. ໂດຍ ໂດຍ ເທື່ອລະ ໂດຍ ແສນສອງແສນ ຮວມກັນແລ້ວເຮັດ ນີ້ເຮັດຫາກໍສອງສາມມື້ນີ້. ແຕ່ກ່ອນວ່າຊິ ໂດຍ ຢືມເຂົາເຈົ້າມາເຮັດໄວ້ນະ ເພາະວ່າຖ້າຮອດມື້ງານແທ້ໆ ຢ້ານມັນບໍ່ທັນ. ໂດຍ ໂດຍ. ຊ່ວງນີ້ກໍພ້ອມໄປກິນນິມົນອັນນີ້ກໍ ຊ່ວງເຮົາມີເວລາເນາະ. ແມ່ນໆໆໆ ເຮັດຮົ້ວນີ້ກໍໃກ້ຊິແລ້ວ ແລ້ວກໍບໍ່ໄດ້ເຮັດຕົວນີ້ຕໍ່ເລີຍນະ. ພະອາຈານວ່າຊິເຮັດແຄ່ນັ້ນແຫຼະ ເພາະເຂົາເຈົ້າໄດ້ຍິນຂ່າວວ່າ ເຮັດສ້າງຫ້ອງນ້ຳບໍ່ ເຂົາກໍຊິຊ່ອຍນະ. ໂດຍ. ຂ່າວມູນຄ່າວັດບໍ່ມີນະ ລາວກໍ ຂ້ານ້ອຍຊິຖວາຍ ບໍ່ມີເດີ ຂ້ານ້ອຍຊິຖວາຍເສົາ. ໂດຍ. ກໍເລີຍແກ່ເສົາມາໃຫ້. ໂອ້ຍ ສາທຸບຸນນຳເດີ ຜູ້ໃດຢາກຕໍ່ຍອດຕໍ່ລຳກະເນາະ ວັດກຳລັງ ພະອາຈານເພິ່ນກຳລັງຊິເຮັດຫ້ອງນ້ຳໃຫ້ ແມ່ນ ໄວ້ກັບຄົນປະຕິບັດທຳ ແມ່ນ ທີ່ນີ້ກໍລວມທັງເບິດນັ້ນແຫຼະເນາະ ທັງພະສົງອົງເຈົ້າທີ່ວ່າມາ ຫຼືວ່າພະສົງຕ່າງຫາກບໍ່ຫຍັງ? ອັນນີ້ບ່ອນນີ້ເປັນພະສົງສາມະເນນໃຊ້. ໂດຍ. ອີກ ເຮັດອີກສອງບ່ອນໄດ໋. ອໍ ອີກບ່ອນໜຶ່ງບ່ອນໜຶ່ງຍັງບໍ່ໄດ້ຈັດ. ໂດຍ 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 ໂດຍ. ແຕ່ວ່າເສົາເຂົາເຈົ້າເອົາມາຮຽບຮ້ອຍແລ້ວ. ໂອ້ ແລ້ວກໍ ໂດຍ ໂດຍ. ຊິເຮັດບ່ອນນັ້ນ ແລ້ວກໍເປັນບ່ອນຍາດໂຍມທ່ຽວມາເຂົ້າຫ້ອງນ້ຳ. ອໍ ພະອາຈານເຫັນຕອນງານປະຕິບັດທຳນັ້ນແຫຼະ ເຫັນແມ່ອອກເຂົາເຈົ້າໄປທ່ຽວຍ່າງໄປ ໂອ້ຍ ຜູ້ເຖົ້າ ເຫັນແລ້ວເຮົາກໍໃຈຍັງໃຈຫາຍຫັ້ນນະ. ໂດຍ ເຂົ້າໄປຫ້ອງນ້ຳແທບຈະບໍ່ທັນນະ. ໂດຍ ໂດຍ ໂດຍ. ມັນບໍ່ຄືເຮົາເນາະ. ແມ່ນ ໜຸ່ມ ແມ່ນ ຍ່າງຟ້າວເດ້ ຜູ້ເຖົ້ານີ້ ໂອ້ຍ ເພື່ອຊິໄປໄດ້ເນາະ. ແມ່ນ ກໍເລີຍ ໂອ້ ຜູ້ນັ້ນກໍຈົ່ມ ຜູ້ນີ້ກໍຈົ່ມ ໂອ້ ອາຈານຈະຕາຍແລ້ວແບບນີ້ ທາງໜ້າ ປະຕິບັດທຳທາງໜ້ານະ. ໂດຍ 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 ໂດຍ. ເຮົາເຮັດຊ່ວງຍາມຝົນນີ້ແຫຼະ ໄດ້ສ່ຳໃດກໍເອົາວ່າຊັ້ນ. ໂດຍ. ແລ້ວໂຍມເຂົາເຈົ້າເຫັນຂ່າວແລ້ວກໍມາແຫ່ຊ່ອຍ. ເອົາບຸນເອົາກຸສົນນຳກັນເດີພີ່ນ້ອງເດີ ໃຜຢາກຕໍ່ຍອດຕໍ່ລຳ. ຊາຍນີ້ພໍແລ້ວ ຊາຍຢູ່ຫັ້ນ ອໍ ຍັງຫຼາຍ ມີແຕ່ແຮ່ ມີແຕ່ວ່າແຮ່ ແລ້ວກໍເຫຼັກ ແລ້ວກໍປະຕູບານວົງກົບເນາະ. ແມ່ນ ຫຼັງຄາ ພີ່ນ້ອງເອີຍ ຜູ້ໃດຢາກທຳບຸນນຳກັນ ເອົາບຸນກຸສົນນຳກັນ ຢູ່ວັດປ່າມະຫາວັນ ພີ່ນ້ອງເອີຍ. ໄປ ຄືອັນວ່າຂ້ານ້ອຍເຫັນເຫັດນີ້ອອກອີ່ຫຼີບໍ່ຍານີ້? ອອກອີ່ຫຼີແຫຼະ. ບໍ່? ແມ່ນ. ໂອ້ ໂອ້ຍ ເອົາດຽວນີ້ບໍ່ຍັງ ເຂົາເຈົ້າອອກມາ ເຂົາເຈົ້າເຂົ້າມາຫາ ເຂົ້າມາ ເຂົາເຈົ້າມາເກັບຕະຫຼອດ. ໂດຍ ເຫັນແຕ່ວ່າເຕັມຢູ່ ເຂົ້າມາຫາກາງຄືນນະ. ບໍ່? ໂອ້ ໂອ້ຍ ປູກໄຜ່ປູກຫຍັງໄວ້. ໂອ້ ແຕ່ກ່ອນເຫັດອອກຫຼາຍເລີຍ ເຫັດປວກນະ. ຊ່ວງຝົນນະ ໂອ້ຍ ທາງວັດນີ້ກໍຫາ ແມ່ຂາວເຂົາເຈົ້າກໍຫາເນາະ ເຂົາເຈົ້າກໍແຊມໃສ່ບ່ອນໃດມັນວ່າງ ປູກໃສ່ເບິດ. ແລ້ວມານີ້ພີ່ນ້ອງ ຍາວມານີ້ ໂອ້ ລວມເບິດບໍ່ແມ່ນ 2 ເຮັກຕາໄດ້ບໍ່ຍາ? ຮະ? ລວມເບິດໃນດິນ ເບິດວັດນີ້ບໍ່? ໂດຍ. 6 ເຮັກຕາພຸ້ນໃດ໋. 6 ເຮັກຕາ. ໂອ້ໂຫ ປູກກາເຟເດ້. ປູກກາເຟລວຍແລ້ວ. ໂອ້ ດິນນີ້ໄດ້ເດ້ນີ້ ງາມເດ້ນີ້. ດຽວລວມໆນະ ຊື້ນະ 4 ເຮັກຕາ 4 ຜູ້ໃດ. ບໍ່ແມ່ນບໍ່? ແມ່ນ. ໂອ້ ເຮົາ ເຍີະເກີນລູກພີ່. ໂອ້ ຂ້ານ້ອຍບໍ່ໄດ້ສ້າງລໍເບິ່ງຫຼາຍປານນັ້ນເນາະ. ແມ່ນ. ປ້າ ສາທຸ ເອົາບຸນເອົາກຸສົນນຳກັນເດີພີ່ນ້ອງເດີ. ເປັນຜ່ານເລາະເບິ່ງ ຫຼາຍບໍ່? ໂດຍ. ຕັ້ງແຕ່ພຸ້ນແຫຼະ. ຈັກຄົນ? ຮະ? ປະມານຫັ້ນນະ. ກະຫຼາຍ ຫຼາຍ ຫຼາຍ ຫຼາຍ. ສົມທົບກັນເນາະ. ແມ່ນ ສະເພາະເງິນສ່ວນຕົວບໍ່ຕຽງກະ 50,000 ເມັດລະ 50,000 ຖ້າຈຳບໍ່ຜິດ ແລ້ວກະຄົນອື່ນແດ່ ຜູ້ລະ 20,000 30,000 ຜູ້ລະ ບາງຄົນເພິ່ນມີມັນກະ 50,000 60,000 ກະມີ ເຕີມກັນພີ່ນ້ອງເອີຍ. ພ້ອມ ໂອ້ ເຫັນບໍ່ ເຂົາເຈົ້າຍັງມາລັກຕັດ ເຫັນບໍ່ ຂະໜາດເຂດວັດນີ້ນະ ໂພດເນາະ. ແມ່ນ. ບໍ່ແມ່ນວ່າຜູ້ໃດທີ່ບໍ່ໄດ້ຊື້ ຜູ້ໃດທີ່ບໍ່ໄດ້ອອກເງິນຊື້ເງິນຫຍັງ ທີ່ບໍ່ແມ່ນບໍ່ໄດ້ບຸນເດ້ພີ່ນ້ອງເອີຍ ອະນຸໂມທະນາສາທຸນຳກັນກະໄດ້ຄືບຸນຄືກັນ. ເສົານີ້ເພິ່ນຫຼໍ່ເອງເບິດແລ້ວນີ້. ໂດຍ. ພະອາຈານເວົ້ານັ້ນແຫຼະ ຕັ້ງແຕ່ຕົ້ນນັ້ນ ສວນຢາງຫັ້ນນະ ເສົານີ້. ໂດຍ. ຫຼໍ່ເອງເບິດ. ບໍ່ມີກົກຢາງບໍ່ພະອາຈານຢູ່ນີ້? ເສົານີ້ປູກເນາະ. ແຕ່ກີ້ນີ້ຮົກແບບນີ້ ຕົວນັ້ນນະ ເພິ່ນທັນໄດ້ແປງ ເພາະມັນເປັນປ່າສະຫງວນເດ້ ບ່າວນຸ່ງເອີຍ ເຂົ້າໄປພຸ້ນນະເປັນປ່າສະຫງວນເລີຍ. ແມ່ນ. ແຕ່ກີ້ ຄາວແຕ່ກີ້ ແຕ່ກ່ອນດຶກດຳບັນອີ່ຫຼີລອນະ ມີແຕ່ກົກໄມ້ໃຫຍ່ເດ້ ແຕ່ວ່າເຂົາລັກຕັດ. ແຖວນີ້ເປັນເຂດປ່າຍ່າງເບິດ. ໂດຍ. ປີນີ້ ອໍ ອັນນີ້ກໍແມ່ນ ແມ່ນ ຫາກະປູກໄດ້ຕົວນີ້. ປີທີ່ແລ້ວແມ່ນບໍ່ຕົ້ນນະ? ນີ້ຕອນທຳອິດຊອກຕຽງອັນຊື້ລວມ. ແມ່ນ ແມ່ນ ແມ່ນ. ແຄ່ນີ້ ຮອດນີ້ ຕົວນີ້ເນາະ ຕົວນີ້ໄມ້ເນາະ. ແມ່ນ ອັນນີ້ລະຕອນຄັ້ງແລກ ໂຕເລັດລັອດສອງນີ້. ແມ່ນ ແມ່ນ ລັອດສອງນີ້ ຕົວນີ້ເນາະ. 3 ເຮັກຕາ 4 ຕົວນີ້. ໂອ້ ຂອງຕຽງລວມໆ ໄປຊິພາເລາະເບິ່ງ. ໂດຍ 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 ໂດຍ. 6 ເຮັກຕາໄດ໋. ບໍ່ຕຽງກໍຍັງບໍ່ໄດ້ເຄີຍເລາະສຸດນະ ພີ່ນ້ອງ ບໍ່ຄິດວ່າຊິກວ້າງປານນີ້ ປາດໂທ້. ມື້ງານປະຕິບັດທຳນີ້ພາກັນຍ່າງເລາະນີ້ແຫຼະ ເລາະພຸ້ນແຫຼະ ເດີນຈົງກົມຫຼັງເຊົ້າ ເລາະໃຫ້ອ່ານ 6 ເຮັກຕາ. ບໍ່ ຄວາມຄິດຂອງສ່ວນໂຕເຮົານະ ຄິດວ່າປະມານເຮັກຕາປາຍນີ້ແຫຼະໂຕ ພີ່ນ້ອງເອີຍ ເພາະຕອນນັ້ນເອົາໂດຣນມາບິນເບິ່ງເດ້ ຂຶ້ນນິດໜ້ອຍໜຶ່ງ. ເພາະຕົວນີ້ຍັງບໍ່ທັນໄດ້ຂາຍຕອນນັ້ນນະ. ໂດຍ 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 ແຕ່ວ່າເຮົາຮູ້ແລ້ວຕອນນັ້ນວ່າຊິຂາຍນະ ແຕ່ວ່າຂ້ານ້ອຍກໍບິນລວມເບິ່ງເບິດຫັ້ນນະ ຕອນນັ້ນກໍເຮົາ ແຕ່ວ່າມັນສູງເນາະ ບິນຂຶ້ນໄປຄືວ່າໜ້ອຍໆໜຶ່ງ ແລ້ວກໍຕັດອອກໄປໃສ່ທາງພຸ້ນບໍ? ອໍ ເສົາໄຟພຸ້ນໃດ໋ ພີ່ນ້ອງເອີຍ. ມາບັກໃຫຍ່ເລີຍບ່ອນນີ້ນະ. ເຮັດທາງຢາງບໍ່ ທາງດຳ. ບໍ່ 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 ບໍ່ຮອດ. ໂອ້ ເຫັນຢູ່ບາງຢ່າງ ຕອນເຂົ້າມາເຫັນລັກສະນະຢູ່ ແຕ່ວ່າບໍ່ທັນເຮັດເບິ່ງນັ້ນແມ່ນບໍ່? ແມ່ນ. ໂອ້ 6 ເຮັກຕາ ມັນກວ້າງຫັ້ນແຫຼະ. ຕອນເຂົ້າມາບາງຢ່າງເຫັນຢູ່. ໂທ້. ອັນນີ້ກໍຄືເປັນທາງເບິດເດ້ ເປັນທາງເບິດ. ຕໍ່ໄປບໍ່? ແມ່ນ ໃຫ້ມັນປົງໄມ້ອອກເບິດ ທາງອອກເບິດ ເພິ່ນກໍຍັງບໍ່ວ່າງເນາະ ມັນຫຼາຍວຽກ. ໂດຍ. ທີ່ທາງມັນຂຶ້ນເດ້ ເຮົາສ້າງແລ້ວໄມ້ນ້ອຍມັນບໍ່ຂຶ້ນ ມັນຍັງມັນຊິຂຶ້ນເລີຍ ມັນຊິໃຫຍ່ບໍ່ໃຫ້ເພາະ ບາງຊ່ວງໃດມັນວ່າງ ບ່ອນໃດວ່າງກໍຊິຂຸດ ປູກໃໝ່ ຕົວໃດບໍ່ງາມຕັດອອກຫັ້ນນະ. ໂດຍ. ແມ່ຂາວກໍເມື່ອຍເລີຍເນາະ ເພິ່ນກໍໄດ້ ເຮັດມາ 3 ເດືອນແລ້ວ ຄິດເບິ່ງນະ ລໍໃໝ່ເລື້ອຍໆ ມື້ລະເຊົ້າ ມື້ລະເຊົ້າ ມື້ລະເຊົ້າ. ເຮັດຫຼໍ່ເອງ ຊື້ໂຮງມາຫຼໍ່ເອງ. ຫຼໍ່ເອງໄດ໋. ອໍ ໝົດແລ້ວເນາະ ຮະ ແລ້ວໝົດແລ້ວບໍ່? ຄັນລໍນີ້ປຸກພໍແລ້ວ ຕ້ອງໃຊ້ທາງຕົວນີ້ອີກ. ປານີ້ເບິດເລີຍ ເຫັນປານີ້ ຍັງບໍ່ໄດ້ແຕະຕ້ອງເລີຍເດ້ ມີແຕ່ນົກກົດ. ປາເຫຼົ່າເນາະ. ແມ່ນ ປາເຫຼົ່າ ນົກກົດ ມີກະແຕ ມີກະເລັນ ຫຼາຍ. ແຕ່ກ່ອນນະ ຊ່ວງຝົນຕົກຫັ້ນນະ ເຫັດປວກອອກແຖວນີ້ ພວກຕຽງ. ບໍ່? ແມ່ນ ກາງຄືນມາຍ່າງມາເລາະ ມັນມີແຕ່ເຫັດປວກນະ. ໂອ້. ບໍ່ເອົາໄມ້ໃສ່ລະ. ເອົາ ເອົາໄມ້ໃສ່ລະ ກະໄດ້. ເຮີ້ຍ ມາ ບ່າວນຸ່ງເອີຍ ມາ ມາ. ທາງເດີ ນຸ່ງເດີ. ພະອາຈານຍ່າງໄວເດ້ພີ່ນ້ອງເອີຍ ບໍ່ຕຽງຍັງຍ່າງເກືອບບໍ່ທັນ. ເດີນຈົງກົມ ເດີນຈົງກົມກໍຍ່າງມານີ້ແຫຼະ. ເລາະມານີ້. ຍ່າງໄປຕາມນີ້ ໂອ້ ເດີນຈົງກົມນີ້ ແມ່ນ ທັງເຊົ້າ ທັງທ່ຽງ ທັງແລງນະ ໄປເດີນຕາມງານປະຕິບັດທຳ ເລາະໄປນີ້ແຫຼະ. ນີ້ຈຸດນີ້ ໂອ້ ເຮົາມານີ້ ເຫັນບໍ່ ຈຸດນີ້ ໂອ້ ເປັນສີ່ຫຼ່ຽມງາມອີ່ຫຼີ. ອັນນີ້ຍັງບໍ່ທັນໄດ້ອັນໃສ່ ວ່າຊິໃສ່ຕອນບ່າຍ 2 ນີ້ແຫຼະ. ອໍ ມາ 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 ມາເບິ່ງ ສຸດຢູ່ນີ້ເນາະ. ເຂົ້າມາຮົ່ມກ່ອນນະຍາ ຢ້ານຮ້ອນ. ອັນນີ້ກໍ ບິນມານີ້ບໍ່? ຫຶ? ຈັງຫວະຜູ້ບິນ ໂດນ ທາງນີ້ ໄປແລ້ວ ກໍບິນໄປພຸ້ນເລີຍ. ບໍ່ໄດ້ເອົາເຈົ້າຂອງເພິ່ນມານຳ ຈັກຊິຮູ້ຢູ່ບໍ່? ບໍ່ຈັກດອກ ພິກັດລົງ. ອັນນີ້ເປັນສວນຢາງເຂົາບໍ່ເນຍ? ແມ່ນ ນີ້ລະ ເສັ້ນນີ້ເປັນວັດເກີດຮອດພຸ້ນ ເສົາໄຟຟ້າພຸ້ນແຫຼະ ໄກເຕີບເນາະ 6 ເຮັກຕາ ລວມທັງເບິດ. ບ່າວຕຽງຄິດວ່າຕະກີ້ຍ່າງບໍ່ ເຮັກຕາປາຍ ບໍ່ເກີນ 2 ເຕັມທີ່ ເຕັມທີ່ ຄືແຕ່ກ່ອນຊ່ວງພວກຕຽງອັນມາໃໝ່ໆ ມັນມີແຄ່ 2 ເຮັກຕາປາຍເນາະ. ໂດຍ ໂດຍ ບາດນີ້ຫຼັງຈາກພວກຕຽງລວບລວມມູນຄ່າຈາກຍາດໂຍມທັງ ໂດຍ ທັງໃກ້ທັງໄກມາຖວາຍຊ່ວງນັ້ນ ແລ້ວກໍຊື້ຕົວນີ້ແຫຼະ. ໂດຍ ແລ້ວກໍພວກຕຽງໄດ້ລວບລວມມູນຄ່າຕອນນັ້ນ ຕອນມາຊື້ດິນຕົວນີ້ແຫຼະ. ໂດຍ ອາຈານກໍວ່າເຮັດແລ້ວກໍຈັດງານປະຕິບັດທຳ. ລວມທັງເບິດເທົ່າໃດກໍຍາ ທັງເບິດ? ຕອນນັ້ນອັນມູນຄ່າທີ່ຊື້ດິນ 4 ເຮັກຕາ 4 ນີ້ ເບິດເງິນ 970,000 ບາດ. ໂດຍ ຄືວ່າເພິ່ນເວົ້າລ້ານປາຍ ເຮົາຕໍ່ເນາະ. ແມ່ນ ແມ່ນ ແຕ່ວ່າເພິ່ນເວົ້າລ້ານປາຍ ແຕ່ວ່າ ຕໍ່ລົງມາ ແລ້ວກໍເພິ່ນກໍລົດໃຫ້ໄດ້ 75,000 ໂດຍ ເອີ ແມ່ນ 750,000 ບາດ. ໂດຍ ໂດຍ ກໍລວມຢູ່ນີ້ ເອົ້າ ພະອາຈານກໍຢາກໄດ້ ເພາະວ່າຖ້າເປັນໄດ້ແລ້ວກໍຊິຈັດງານປະຕິບັດທຳນະ. ໂດຍ ແລ້ວກໍໄດ້ສົມຄວາມ ແລ້ວກໍຈັດງານປະຕິບັດທຳເລີຍ ແລະ ກໍຊິຈົນໄປເລື້ອຍໆ ຈົນກວ່າພະອາຈານຈະຕາຍພຸ້ນແຫຼະ. ໂດຍ ເຮັດໄປເລື້ອຍໆ ໃຜບໍ່ຢາກມາປະຕິບັດທຳຂອງວັນທີ 20 ຂອງເດືອນ 1 ທຸກປີ. ທີ 20 ເດືອນ 1 ເນາະ. ແມ່ນ ທຸກປີ ທີ 20 ມັງກອນຂອງທຸກໆປີ ພີ່ນ້ອງ ກໍຈັດງານປະຕິບັດທຳ ຜູ້ໃດຢາກມາກໍມາ ມ່ວນເດ້ ມ່ວນ. ໂດຍ ຂ້ອຍວ່າຖ້າຜູ້ໃດບໍ່ມານີ້ ໂອ້ ເສຍໃຈແຮງອີ່ຫຼີ. ໂດຍ ມີອອກບາງຄົນເຂົາບໍ່ໄດ້ມາຈົນໄຫ້ນະ. ໂດຍ ຈົນໄຫ້. ມື້ດຽວບໍ່? ໂອ້ 8 ມື້ 9 ມື້ ມື້ທີ 9 ເລີກ. ມີອອກເຂົາເຈົ້າບາງຄົນນີ້ ມາຮອດປຸບລົງໄປນີ້ ມາປະຕິບັດໄດ້ 2-3 ມື້ແລ້ວ ແບບມີວຽກທາງເຮືອນນະ ກັບມາເຮືອນນີ້ໄຫ້ໝົດນະ ບໍ່ຢາກເມືອນະ. ມັນມ່ວນເດ້ ຄົນຫຼາຍມາປະຕິບັດທຳແລ້ວມັນມ່ວນ ມັນອິນເດ້. ມັນອີ່ມບຸນນີ້ແຫຼະ. ແມ່ນ ແບບວ່າເຮົາເຫັນແລ້ວມັນປີຕິໃຈນະ ປີຕິ ຈັ່ງແມ່ນມັນເຫຼືອໃຈແຮງ. ໂຍມເຂົາເຈົ້າມາປະຕິບັດທຳ ຮູ້ມາແຕ່ໃສ? ຫຼວງພະບາງ. ເອີ ຫຼວງພະບາງ ມາແຕ່ຫຼວງພະບາງ ສຸດຂອບ. ແມ່ນ ໃຕ້ກວ່າຈຳປາສັກ. ສະຫວັນນະເຂດເຮົາກໍມາປະຈຳຢູ່ແລ້ວ. ທັງເຊໂນ ທັງເຊໂປນ ມາເບິດ ມາປະຕິບັດທຳ. ບໍ່ຕຽງກະ ອັນນີ້ພີ່ນ້ອງເອີຍ ຖ້າວ່ານີ້ເຮົາມີເວລາປະກາດ ຄືກັນກັບເຮົາປະກາດອັນແຫ່ພະໄຕປິດົກ ກະຄົນກໍຊິມາຫຼາຍເດ້. ແຕ່ບໍ່ຕຽງກໍບໍ່ມີເວລາເຂົ້າມາ ພີ່ນ້ອງເອີຍ ດຽວ ພຸ້ນແຫຼະ ຈະຖ້າວ່າ ຖ້າມີງານໃຫຍ່ໆ ແມ່ນ ໃຫຍ່ໆ ສົ່ງບອກເຂົາໜ້ອຍແດ່. ແມ່ນ ເພື່ອຊິມາ ຈະໃຫ້ມາຖ່າຍທຳ ແຈ້ງເນາະ ຖ່າຍຄລິບແຈ້ງອອກຕົນຍາດໂຍມ. ແມ່ນ ເພື່ອເພິ່ນຢາກມາ ແຕ່ວ່າເພິ່ນບໍ່ຮູ້ວ່າມີງານຫຍັງນີ້. ແມ່ນໆ ປະມານນັ້ນນະ. ຊ່ວງນັ້ນນະ ພະອາຈານຕຽມງານ. ໂດຍ ຕຽມງານເຮັດງານປະຕິບັດທຳນີ້ 3 ເດືອນເດ້. ໂອ້ ເພາະວ່າມັນຫົກເດ້. ໂດຍໆ ພວກຕຽມມາກໍຮູ້ແຕ່ມັນຫົກຈັ່ງໃດ. ແມ່ນໆ ແບບນີ້ແຫຼະ. ແມ່ນ ທັງຂຸດ ພະອາຈານເວົ້າຂໍອະນຸຍາດ ແທບຈະບໍ່ໄດ້ນອນເວັນເລີຍ. ໂດຍໆ ສັນເຂົ້າແລ້ວໄປຂຸດຕໍ່ ໄປກົນ ໄປອະນາໄມ ເຮັດ ໂດຍ ເພື່ອເຮັດງານປະຕິບັດທຳນະ. ແລະ ພະອາຈານ ຫຼັງຈາກເຫັນງານຄົນມາປະຕິບັດທຳນີ້ ພະອາຈານບໍ່ເມື່ອຍເລີຍ. ໂອ້ ແບບ ອີ່ມໃຈເນາະ. ເນາະ ເວົ້າຈັ່ງຊີ້ແລ້ວ ຖ້າຂ້ອຍຕາຍຕອນນີ້ ຂ້ອຍກໍພູມໃຈແຮງນະ. ຄຸ້ມແຮງ. ໂດຍ ນັ້ນຄືເປົ້າໝາຍຂອງການສ້າງວັດຂອງພະອາຈານ ກໍຄືຢາກໃຫ້ຄົນມາປະຕິບັດທຳ. ໂດຍ ຈະມາພັກຜ່ອນ ໂດຍສະເພາະຍາດໂຍມ ມັນມີວຽກມີງານຫຼາຍເນາະ. ໂດຍ ແຕ່ບາດນີ້ພໍມາພັກຜ່ອນ ບາງຄົນເຮັດວຽກລາຊະການບໍ ເປັນຜົວເປັນເມຍ ເປັນຕຳຫຼວດ ເປັນຊາວຄ້າແມ່ຂາຍ ມັນເມື່ອຍເດ້. ແມ່ນ ພອກເມື່ອຍໝົດແຫຼະ. ແມ່ນ ແຕ່ມາປະຕິບັດທຳ ແລ້ວມາໄຫວ້ພະ ສົມມານັ່ງສະມາທິພາວະນາ ມັນຢູ່ກັບຕົວເອງ ມັນມີຄວາມສຸກເດ້. ໂດຍ ແມ່ອອກລາວຈົນໄຫ້ເມືອ ຈັ່ງວ່າໄຫ້ ຄົນໃດບໍ່ຢາກເມືອ ຈັ່ງຢາກ ມັນຈຳເປັນແຮງ ເຫັນນະ. ກໍເລີຍເມືອ. ບາງຄົນບໍ່ໄດ້ມາຈົນໄຫ້ຫຍັງວ່າ. ໂດຍ. ລ່າສຸດແມ່ອອກຢູ່ເຊໂນມາຊ່ອຍວຽກພະອາຈານນີ້ ມາເຮັດຝັງຫົວນີ້ ຕັ້ງແຕ່ພຸ້ນມາເຮັດຝັງມານີ້ ມາຢູ່ອາທິດໜຶ່ງ ມື້ສຸດທ້າຍລາວເມືອ ລາວໄຫ້ເລີຍ. ໂອ້ ລາວບໍ່ຢາກເມືອ. ໂດຍ. ລາວບໍ່ຢາກເມືອ ໂອ້ ລາວເສຍໃຈແຮງ. ບາດນີ້ມື້ງານແຫ່ພະໄຕປິດົກແຫຼະ. ໂດຍ. ບອກໃຫ້ລາວຊວນມາເດີ ມາຮ່ວມງານປະຕິບັດ ມາແຫ່ພະໄຕປິດົກເດີ ແລ້ວກໍມາຊ່ອຍງານພະອາຈານນີ້ເດີ. ບາດນີ້ມື້ນັ້ນນະ ໜ້າລາວບັດຄັນຂາດຫັ້ນນະ. ຄັນໜ້າຂາດ. ຄັນໜ້າຂາດ ແມ່ກໍບອກ ໂດຍ ອີ່ຫຼ້າ ໄປປານຄັນນາໃຫ້ແມ່ແດ່ວ່າຊັ້ນນະ ມັນນ້ຳໄຫຼຜ່ານໜ້າເຮົາເລີຍ ໂດຍ ຊັ້ນນະ. ໂດຍ. ນາງສີມານີ້ກໍປານກຽມເຄື່ອງມາ ໄຫ້ແມ ເຫຼືອໃຈແຮງ ມັນນະ ມັນອິນນະ ແລ້ວ ໂອ້. ແຕ່ເຮົາມາຢູ່ບໍ່ຕຽງມາຕະຫຼອດນີ້ ມາດຸກໍຮູ້ສຳຜັດໄດ້ນະ ວ່າມັນຄ້າຍໆວ່າເຮົາໄປຢູ່ໃນເມືອງ ໃນບ້ານ ໃນຫຍັງກໍແລ້ວແຕ່ ໃນຮ້ານຄ້າ ຮ້ານຂາຍຫຍັງກໍແລ້ວແຕ່ ມັນວຸ່ນວາຍເນາະ. ມັນວຸ່ນວາຍ ມັນຮູ້ສຶກມັນສຽງຄົນເຈາະໆ ມັນວຸ່ນແຫຼະ. ລາງເທື່ອເຮົາບາງຄົນນະຢູ່ກັບສິ່ງນັ້ນຊ້ຳໆ ຊ້ຳໆ ຊ້ຳໆ ມັນເບື່ອໜ່າຍ. ພໍມາຢູ່ໝ່ອງມັນສະຫງົບ ແບບມັນມີຄວາມສຸກນະ. ມີຄວາມສຸກອີກແບບ ແມ່ນ ມັນແບບສະຕິເຮົາກໍມາ ແບບຄິດຫຍັງກໍທະລຸປຸໂປ່ງໄປເບິດນະ ປະມານນັ້ນ. ກາງຄືນມັນງຽບ ມັນສະຫງັດ. ໂດຍ. ເຮົານອນມັນອີ່ມໄວນະ. ໂດຍ. ສັງເກດເວລາພວກເຄີຍມັນໄປນອນຢູ່ຖຽງນາ ບໍ່ເຄີຍບໍ່? ໂດຍໆ. ເວລານອນຖຽງນາແບບນັ້ນແຫຼະ ໂດຍ ມັນງຽບ ບໍ່ມີໃຜລົບກວນ ນອນ ໂດຍ ຮູ້ສຶກອີ່ມໄວເນາະ. ແມ່ນ. ບາງຄົນນີ້ນອນຕັ້ງແຕ່ຫົວແລງ ຕື່ນເຊົ້າມາ 6 ໂມງຈັ່ງຕື່ນນີ້. ໂດຍ. ມັນນອນແຊບເດ້. ໂດຍ. ແບບນັ້ນເລີຍ ເພາະແບບນັ້ນເລີຍແຫຼະ. ທຳມະຊາດເນາະ ພີ່ນ້ອງ. ແຕ່ກໍບໍ່ໃຫ້ເວົ້າເຊື່ອດອກ ໃຫ້ມາເບິ່ງກ່ອນ ແມ່ນ ໃຫ້ມານອນເບິ່ງກ່ອນ. ນອກແຕ່ລະຄົນຜູ້ເຖົ້າຈະບໍ່ຢາກເມືອແລ້ວ ມັນກ່ອນໄດ້ຄັກ ກ່ອນມີຄວາມສຸກ ເມືອຢູ່ບ້ານວຸ່ນວາຍໂພດນະ. ມາບັດໜ້າກໍຖືເຕັນມາ. ມາໂລດ. ພໍດີຍາມໜາວ ຍາມໜາວບໍ່ຮ້ອນ ມາກາງເຕັນ. ຍາມໜາວນີ້ກໍເດືອນໜຶ່ງ. ໂດຍ. ແລ້ວກໍ ວັນທີ 20 ເດີ. ຖ້າຈັ່ງຊັ້ນກໍຊິບອກພວກຕຽງໃຫ້ ໂດຍ ປະກາດ ແຈ້ງທາງຂະນ້ອຍໄປກໍໄດ້. ກໍພໍດີເດືອນໜຶ່ງມັນກໍວິດຍາມຟ້າຍາມຝົນນັ້ນແຫຼະ ກໍວິດລະ ກະພົງກາເຟເກັບເບິດລະຊ່ວງນັ້ນ. ແມ່ນ. ມາເອົາບຸນ ຖືວ່າເຮົາບຸກວຽກບຸກງານປີໜຶ່ງເນາະ ຍາເນາະ. ແມ່ນ. ບຸກຕະຫຼອດ ແຕ່ວ່າປີໜຶ່ງເຮົາພັກຄັ້ງໜຶ່ງ ອາທິດໜຶ່ງມາເອົາບຸນເຂົ້າຕົນເອງ. ບໍ່ເປັນຫຍັງດອກ ບໍ່ລຸບບໍ່ຈົມນະ ປະມານນັ້ນ. ອ່ະ ເຈີກັນ ພີ່ນ້ອງ. ເພິ່ນມາແລ້ວບໍ່ມາບໍ່? ເພິ່ນບໍ່ໄດ້ມາເດ້ ຍ່າງໄປ ໄປກັບໄປ ບໍ່ທັນລະ ຍ່າງບໍ່ທັນ. ຊິດຶງມາແລງນີ້ແຫຼະ. ແມ່ນ. ຈັກແມັດຍ່າ? 2 ແມັດບໍ່? 2 ແມັດ. ໂອ້. 2 ແມັດ ແຕ່ວ່າຖົມ ແມ່ນ ຖົມມາ 63 ເຊັນ. ອັນໃດ ຄວາມຫ່າງນີ້ໄດ້ໃສຍະ? ຫ່າງນີ້ບໍ່? ແມັດ 50. ໂດຍ. ບາງບ່ອນກໍຈະນ້ອຍເນາະ ບາງທີກໍເດັກນ້ອຍຂຸດນະ ໂດຍ ບາງທີກໍຍາວ ບາງທີກໍບໍ່ຮອດນີ້ຊີ້ນະ. ໂດຍ ໂດຍ ໂດຍ. ແຕ່ກໍບໍ່ໄດ້ວ່າເອົາຄັກແນ່ປານນັ້ນເນາະ. ແມ່ນ ບໍ່ໄດ້ເປະໆໆ ປານໃດ ເລັກໆນ້ອຍໆກໍບໍ່ເປັນຫຍັງ. ພີ່ນ້ອງເອີຍ ນີ້ ແຕ່ກີ້ມັນຊິຮົກປະມານນີ້ ມັນເປັນປ່າເຫຼົ່າ. ໂອ້ ຮົກແທ້. ແຕ່ກ່ອນນີ້ຍ່າງບໍ່ໄດ້ຢູ່ນີ້ນະ. ໂດຍ. ທາງຊ່ວງປະຕິບັດທຳນີ້ແຫຼະ ກະເຫາະກະແຕກະແຊວແຫຼະ ຫຼາຍ ຫຼາຍເດ້. ບໍ່ຕຽງເຄີຍເອົາແລ່ນເອົາຫຍັງມາປ່ອຍ ຈັກຊິຢູ່ຫຼືບໍ່ ຢູ່ຮົກນັ້ນແຫຼະ. ອັນຊ່ວງຍາມແລ້ງເມື່ອກີ້ນີ້ ເຂົາເຈົ້າເຫັນແຕ່ ເຫັນແລ່ນນະ ເຈົ້ານ້ອຍວ່າ. ບໍ່? ແມ່ນ. ໂອ້ ຄືຊິແມ່ນເດ້. ມັນຢືນຢູ່ລະຂົວວ່າຊັ້ນນະ ເຈົ້ານ້ອຍເຫັນ ເຫັນໃຫຍ່ເດ້ ຊ່ຳ 3 ນິ້ວ ສົງໄສແລ່ນພວກຕຽງຫັ້ນແຫຼະ ຄື. ໂດຍ. ຖ້າມີຕາໜ່າງໃສ່ເນາະ ຍ່າເນາະ. ຕາຂ່າຍໃສ່ນີ້ຄືຊິຄັກຢູ່ ອ້ອມໄວ້. ຫຼັງຈາກເຮັດຮົ້ວນີ້ແລ້ວນີ້ ພະອາຈານຊິປ່ອຍນົກຍູງນະ. ໂອ້. ຍູງສອງໂຕນະຫັ້ນນະ. ໂອ້ ຍ່າມີແຜນວ່າຊິອ້ອມຕາຂ່າຍຢູ່ບໍ່ ຫຼືວ່າບໍ່ອ້ອມເລີຍ? ບໍ່ ບໍ່ເຮັດ. ເຮັດຈັ່ງຊີ້ແຫຼະ ຂັນໄວ້ກໍພໍ. ໂດຍ ໂດຍ ໂດຍ. ສາເຫດທີ່ພະອາຈານເຮັດຮົ້ວນີ້ ງົວມັນເຂົ້າເດ້. ງົວມັນເຂົ້າຈົນວ່າຕົ້ນໄມ້ພະອາຈານເຮັດນະ. ແມ່ນ. ມີພີ້ລະແຊັກໄປພຸ້ນອີກເດ້ບັດນີ້. ພຸ້ນ ແຊັກຂຶ້ນພຸ້ນອີກ. ໂດຍ. ແມ່ນ ທາງເຮົາລົດຂີ່ລົດມາ. ແມ່ນບໍ່? ເຫັນບໍ່ ເສົາໄຟຟ້ານັ້ນບໍ່? ອາຈານເຮັດຮອດນັ້ນແຫຼະ. ໂດຍ. ເຮັດຮອດຫັ້ນ ຮອດເສົາໄຟຟ້ານັ້ນກໍພໍ. ອັນນີ້ກໍຄຸງ ເຮັດມື້ວານນີ້ ອັນນີ້ນະ ແລ້ວກໍຊິໃສ່ຕົວນີ້ແຫຼະ. ໃສ່ຕົວທີ່ເຮົາຍ່າງມາເມື່ອກີ້ ແລ້ວກໍແລ້ວ. ບໍ່ຕຽງຍ່າງ ຕະກີ້ເຮົາຍ່າງມາພີ້ເນາະ ຍ່າເນາະ. ມາແຕ່ພີ້ມານີ້ເນາະ. ບໍ່ແມ່ນ ຕະກີ້ນະ. ບໍ່ ບໍ່ແມ່ນໃດ໋. ບໍ່ແມ່ນບໍ່? ເຮົາຍ່າງບໍ່ໄດ້ ເຮົາຍ່າງເລາະເບິດຕະກ່ອນ ອອກມາພຸ້ນເດ້. ອອກມາ ແມ່ນ ອອກນີ້ ບໍ່ແມ່ນ ຍ່າງມານີ້ ແມ່ນ ຕອນ ແມ່ນ ແມ່ນນະ ເຮົາວ່າໄປຕະກີ້ແລ້ວ ແລ້ວຍ່າງ ຍ່າພາລັດໄປຫັ້ນເດ້. ແມ່ນ ແມ່ນ ມາພີ້ ເນາະ ແມ່ນແຫຼະ ໄປພຸ້ນ. ແຕ່ວ່າໄປນີ້ເຮົາບໍ່ໄປແລ້ວບັດ ແລ້ວ ແມ່ນ. ບໍ່ມີທາງອອກໃດ໋. ອໍ ໂດຍໆ ຫຼືວ່າຊິອັນລອດນຳບັກຈຳນີ້ກໍໄດ້. ມາພີ້ ມາສາມາ. ສາລະວັນ ຢ່າ ແຕ່ຜະຈົນໄພຂະໜາດເນາະ. ມາພີ້ ມາພີ້ ມາພີ້. ເອີ ອອກນອກ ອອກ ມັນຈະງ່າຍກວ່າ. ຢ່າໃຫ້ມັນເຫັນໂຄ້ງພີ້ເລີຍນະ. ເອີ ໃຫ້ມັນໄປຮອບວັດເລີຍນະ. ໂອ້ຍ ເລິກພົ້ນຕີ. ໂອ້ ນີ້ແຫຼະ ເພິ່ນຍັງເຮັດໃໝ່ຢູ່ນີ້. ເຮັດເມື່ອວານນີ້ ຕໍ່ວານນີ້ນີ້ນະ. ຜູ້ໃດວ່າງກະ ບັດຂຶ້ນມາບັດໜ້າ ມື້ນີ້ຄືຊິບໍ່ທັນແລ້ວແຫຼະ. ເອີ ບໍ່ທັນ ບໍ່ເປັນຫຍັງ. ເອົາພ້າອີໂຕ້ມາ ເອົາຫຍັງມາກະມາຖາງ ຊິຖາງເນາະ. ເອົາ ໄດ້ບຸນເດ້. ເອີ ບ່າວໂກມັກຢູ່ປ່ານີ້ ມາຊ່ອຍນີ້. ແມ່ນ ອັນນີ້ກໍແມ່ນໄດ໋. ແມ່ນເບິດເລີຍ. ຄືວ່າລໍ ເພາະວ່າຄັນບໍ່ໃຫ້ງົວເຂົ້າຫັ້ນນະ ເດ້. ແລ້ວຕົວນີ້ເດ້? ອັນນີ້ກໍນີ້ ແມ່ນ ຍັງບໍ່ທັນແລ້ວ ຕົວນີ້ຫາກະຕັ້ງໄວ້. ບໍ່ ເພາະວ່າຊຸມນີ້ນະມັນຊື້ໃໝ່ເດ້ ບ່າວເຈັບ. ຊື້ໃໝ່ແລ້ວ. ບໍ່ ຕົວນີ້ຕົວເກົ່າ. ຕົວນີ້ຕົວເກົ່າບໍ່? ແມ່ນ ອັນນີ້ຊິເຮັດເປັນບ່ອນສວນສາທາລະນະ. ອໍ ຊິຕັດໃຫ້ມັນ ສວນສາທາລະນະ ໃຫ້ມັນໂລ່ງເລີຍນະ. ທາງນັ້ນບໍ່ໃຫ້ງົວເຂົ້າເນາະ. ແມ່ນ. ທາງໜ້ານີ້ບໍ່ອ້ອມບໍ່ພະອາຈານ? ບໍ່. ປະເລີຍ ທາງກວ່າສາທາລະນະ. ເຮັດສວນ ຄຳວ່າສາທາລະນະກໍຕ້ອງງົວເຂົ້າໄດ້. ເອີ ໃຜເຂົ້າກໍໄດ້ນະ ອີ່ຫຍັງເຂົ້າກໍໄດ້. ໄຟນີ້ກໍເຂົ້າໃໝ່ເດ້. ເຂົ້າໃໝ່ເດ້ນະ. ແຕ່ມີແຕ່ລະດົມເບິດທຸກສິ່ງທຸກຢ່າງນະ. ແລກໆມັນບໍ່ໄດ້ມີຫຍັງນະ. ເອີ ໄຟນີ້ເຂົ້າໃໝ່ ມາແຕ່ພຸ້ນແມ່ນເບິດເດ້ ທັງຫຼັກທັງຫຍັງ. ເອີ ເອີ ປະມານຈັກຫຼັກເຕັນເນາະ? ຮະ? ນີ້ ທາງນີ້ ຂອງຕຽງທອງ. ໂດຍ ເຂດວັດຢູ່ນີ້. ໂດຍ ຈາກນີ້ໄປພຸ້ນ ທາງນີ້ກໍເຮັດໃໝ່. ນີ້ເຂດວັດໃດ໋. ແມ່ນ. ຕັ້ງແຕ່ນີ້ລົງໄປນະ 8 ແມັດນີ້ ຕັ້ງແຕ່ ໂດຍ ຕົ້ນກະຈານະ. ໂດຍ ແຍກນະແມ່ນແລ້ວນະ. ນີ້ 8 ແມັດນີ້ເຂດວັດ. ໂດຍ ແມ່ນເບິດແຖວນີ້. ນີ້ເຫັນບໍ່ ຫຼັກຫົວນະ. ໂດຍ ເສົາ ອັນທາງນີ້ກໍເຮັດໃໝ່. ແມ່ນ. ເພາະວ່າແຕ່ກີ້ນັ້ນບໍ່ໄດ້ມີຫຍັງນະ ມີແຕ່ບໍ່ຕຽງ ມັນລັດຢູ່ນີ້ ແຕ່ກ່ອນເກົ່ານະ ຕຽງມາ ຄຸມພຽງ ແມ່ນ. ເອີ ເພາະວ່າເຈາະເຂົ້າມາຊື່ເດ້ ເຈາະປ່າເຂົ້າມາຊື່ເດ້. ແມ່ນ. ອັນນີ້ມັນສະບາຍແລ້ວນີ້. ໄຟນີ້ກໍເຂົ້າໃໝ່ ແຕ່ກີ້ບໍ່ໄດ້ມີຫຍັງ ໃຊ້ແຕ່ໂຊລາເຊວຫີນໆຢູ່. ນີ້ ອັນນີ້ກໍ ໂອ້ ບໍ່ງ່າຍນະ ເພື່ອຊິມາຮອດ. ເອີ ແມ່ນ ບໍ່ ວ່າຈະມາຕົ້ນ ວ່າຈະບໍ່ໄດ້ເຂົ້າ ຈະມາຫາຕົ້ນ ຈະມາໄພວັນ ມາສົມພອນ ມີແຕ່ໝູ່ກັນຫັ້ນແຫຼະ. ຄູບາອາຈານເປັນລຸ້ນ ຕັ້ງແຕ່ເປັນເນນນຳກັນຫັ້ນນະ ແລ້ວເຈົ້າກໍເປັນເຈົ້າອາວາດເບິດແຫຼະ. ນີ້ເຂດວັດມາດຕະຄານນີ້ ເຂົານີ້ ຍ່າ ອັນ ບອກນັກຮ້ອງເພິ່ນ ອັນ ເພິ່ນຢາກຮູ້ຈົບ ຍ່າຈົບມາແຕ່ໃສ? ເອີ ພະອາຈານໄປຮຽນຢູ່ໄທ 11 ປີເນາະ. 11 ປີ ຈົບ ເອີ ເຈົ້າກໍຈົບແຄ່ ມ.6 ຫັ້ນແຫຼະ ແລ້ວກໍຮຽນທາງທຳ ຮຽນບາລີເນາະ ດ້ານພາສາສາດ ພາສາບາລີ ມັນຈະຮຽນມາ ພາສາບາລີນີ້ຖາມໂລດ. ເອີ ຈະແປພະໄຕປິດົກໂດຍສະເພາະນະ. ໂດຍ ມີຄຳໜຶ່ງ ຂ້ານ້ອຍຢາກຖາມ. ຖາມເລີຍ ຖາມເລີຍ. ໄດ້ຍິນເຂົາເວົ້າ ແຕ່ວ່າເຮົາບໍ່ຮູ້. ເອີ ຫິລິໂອດຕັບປະ. ຫິລິນີ້ບໍ່ ຄວາມລະອາຍຊົ່ວກວ່າບາບເນາະ. ເອີ ນັ້ນແຫຼະ ໃຫ້ຍ່າເພິ່ນອະທິບາຍ. ຫິລິນີ້ແປວ່າຄວາມລະອາຍເນາະ ລະອາຍຊົ່ວກວ່າບາບຫັ້ນນະ ໝາຍຄວາມວ່າບໍ່ເຮັດບາບໃນທີ່ຊົ່ວ ບໍ່ເຮັດບາບໃນທີ່ລັບ ຢ້ານ ແຄ່ຢ້ານຄົນອື່ນຮູ້ ຢ້ານຄົນອື່ນເຫັນຈັ່ງຊີ້ນະ. ໂດຍ ເອີ ຢ້ານເຂົາເຈົ້າຮູ້ ເອີ ຂ້ອຍເຮັດຄວາມຊົ່ວບ່ອນນັ້ນ ແບບນັ້ນ ແບບນີ້ ຢ້ານຈັ່ງຊີ້ນະ. ສ່ວນໂອດຕັບປະ ແປວ່າຄວາມກຽງ ໝາຍຄວາມວ່າຢ້ານ ຖ້າເຮັດໄປແລ້ວຂ້ອຍຈະຕິດຄຸກ ຕົກນະລົກ ຈະຖືກເຂົາເຈົ້າຕຳໜິ ຫຼືວ່າເຮັດໄປແລ້ວມີຄົນຖືກຈຳຄຸກຈັ່ງຊີ້ນະ. ໂດຍ ໂອດຕັບປະນີ້ແປວ່າຢ້ານ ແບບຢ້ານເໝືອນກັບ ເໝືອນແມງວັນນີ້ບໍ່ກ້າໄປຈັບຖ່ານໄຟ. ໂດຍ ແຕ່ມັນໄໝ້ຈັ່ງຊີ້ນະ. ຄ້າຍໆວ່າເຮົາຮູ້ແລ້ວວ່າອັນນີ້ມັນຜິດ ເຮົາກໍເລີຍແບບບໍ່ເຮັດ ກໍຂົ່ມໃຈໄວ້ ກໍວ່າແມ່ນນະເນາະ. ແມ່ນ ຂົ່ມໃຈບໍ່ໃຫ້ ຖືກຕ້ອງ ໃຫ້ໄປເຮັດ ເໝືອນກັບວ່າ ຂອງສົກກະປົກເນາະ ຂອງເໝັນນີ້ ໂດຍ ບໍ່ຢາກເອົາມືໄປແຕະ. ໂດຍ ເນາະ ເປັນເໝືອນອາຈົມເຂົ້າມາ. ແມ່ນໆ ສົມທຽບນະ. ແມ່ນໆ ເໝືອນອາຈົມນີ້ບໍ່ຢາກເອົາມືໄປແຕະ ເອົາຕີນໄປແຕະ ມັນເໝັນ ມັນຢ້ານ ແບບນັ້ນແຫຼະ. ແມ່ນ ລັງກຽດ ເອີ້ນໂອດຕັບປະກໍແບບນັ້ນ. ເຂົ້າໃຈບໍ່? ຢ້ານເຂົາເຈົ້າ ຖ້າເຮົາປະຕິບັດໄດ້ເດ້ ທັງສອງເປັນແນວໃດ? ຖ້າເຮົາປະຕິບັດໄດ້ແລ້ວ ເອີ້ນວ່າທຳສອງຂໍ້ນີ້ເປັນທຳຂອງເທວະດາ. ໂອ້ ມັນຊິມີບົດສູດມົງຄຸນໜຶ່ງບົດໜຶ່ງວ່າ ຫິລິໂອດຕັບປະສຳປັນນາ ສຸກະທຳມະສະມາຫິຕາ ສັນໂຕ ສັບປຸລິສະໂລເກ ເທວາທຳມາຕິວຸດຈະເລ ເປັນຄາຖາຂອງເທວະດາກໍວ່າໄດ້. ບຸກຄົນຜູ້ເຖິງພ້ອມດ້ວຍຫິລິໂອດຕັບປະນັ້ນ ລະທຳອັນດຳ ປະພຶດທຳອັນຂາວ ສັດຕະບຸລຸດທັງຫຼາຍເອີ້ນວ່າເທວະທຳ. ພວກລາກສົດ ພວກຜີນ້ຳ ເຊື້ອນ້ຳຢູ່ໃນນ້ຳນີ້ ຖ້າຜູ້ໃດທ່ອງໄດ້ຍິນຄາຖານີ້ແລ້ວ ເຂົາຈະບໍ່ແຕະຕ້ອງ. ຄົນໂບຮານນີ້ ເວລາເຂົາເຈົ້າຊິອາບນ້ຳ ເຂົາຈະທ່ອງ ຫິລິໂອດຕັບປະສຳປັນນາ ສຸກະທຳມະສະມາຫິຕາ ສັນໂຕ ສັບປຸລິສະໂລເກ ເທວາທຳມາຕິວຸດຈະເລ ໂດດລົງນ້ຳ. ມັນຢູ່ນີ້ ຢູ່ໃນຊາດົກ ຢູ່ໃນພະໄຕປິດົກເຫຼັ້ມທີ 27 ເພິ່ນຖາມ. ຖາມໂລດ ຂ້ອງໃຈຕອບໄດ້ເບິດ. ແລ້ວກໍ ອັນພວກນີ້ນະ ຖ້າຄົນເຂົາຈັບຄົນໄປເນາະ ພວກຄົນໄປມັກຫຼິ້ນນ້ຳນີ້ ຜີເສື້ອ ມັນມີຍັກຢູ່ນ້ຳນີ້ ເຂົາຈະຈັບໄປແລ້ວ ເຂົາຈະຖາມວ່າ ເຈົ້າຮູ້ຈັກເທວະທຳບໍ່ ນີ້ນະ. ໂດຍ. ເຂົາຈັກເທວະທຳບໍ່? ຖ້າຄົນໃດບໍ່ຈັກເທວະທຳ ເຂົາຈະກິນ. ຖ້າຜູ້ໃດຮູ້ຈັກ ເຂົາຈະຍົກເວັ້ນ. ໂດຍ. ມັນມີຢູ່ໃນຊາດົກ ພະພຸດທະເຈົ້າເກີດເປັນລູກກະສັດເນາະ. ໂດຍ. ລູກກະສັດເຂົ້າໄປໃນປ່າ ເພິ່ນມີນ້ອງຊາຍສອງຄົນ ໃຫ້ນ້ອງຊາຍນີ້ໄປອາບນ້ຳ ໄປເອົານ້ຳມາກິນ. ນ້ອງຊາຍເພິ່ນກໍລົງໄປໂດຍທີ່ບໍ່ພິຈາລະນານະ ໂດຍ ນ້ຳມັນຢູ່ກາງປ່າ. ໂດຍ ໂດຍ. ຍັກຢູ່ນັ້ນກໍຈັບລົງໄປ ກໍເລີຍຖາມວ່າ ເຈົ້າຮູ້ຈັກເທວະທຳບໍ່? ບໍ່ຈັກ. ນີ້ ກໍເລີຍຈັບໄວ້ ຍັງບໍ່ທັນກິນ. ອໍ. ກໍຄົນທີສອງ ຄົນທີສາມ ຄົນທີສີ່ ສຸດທ້າຍມັນໄປຖາມພະໂພທິສັດນະ. ໂດຍ. ຜູ້ທີ່ບຳເພັນໂດຍພະພຸດທະເຈົ້ານະ. ໂດຍ. ກໍເລີຍຖາມວ່າ ເຈົ້າຮູ້ຈັກອັນເທວະທຳບໍ່? ຮູ້ຈັກ ແລ້ວກໍປະຕິບັດໄດ້ພ້ອມ. ໂດຍ. ມີຫຍັງແດ່? ກໍບອກໃຫ້ຟັງ ຫິລິໂອດຕັບປະສຳປັນນາ ສຸກະທຳມະສະມາ ປະຈຳວັນ ບຸກຄົນຜູ້ເຖິງພ້ອມໂດຍຫິລິໂອດຕັບປະນະ ລະທຳອັນດຳ ກໍຄື ທຳດຳກໍຄືໝາຍຄວາມວ່າປະພຶດທັງຊົ່ວ ທັງກາຍ ທັງວາຈາ ທັງໃຈ ແຕ່ວ່າທຳຂາວກໍຄືປະພຶດຄວາມດີທັງກາຍ ວາຈາ ໃຈ ວ່າໄງ ລະຄວາມຊົ່ວແຕ່ວ່າຄວາມດີຫັ້ນນະ. ອັນບັນດິດທັງຫຼາຍເອີ້ນທຳນັ້ນວ່າເທວະທຳ. ແປວ່າຫິລິໂອດຕັບປະແຫຼະ ສອງຂໍ້ນັ້ນແຫຼະ. ໂດຍ. ທຳຄືທີ່ເປັນເທວະດາ. ໂດຍ. ເວົ້າງ່າຍໆ ທຳສອງຂໍ້ ຖ້າຜູ້ໃດມີທຳສອງຂໍ້ນີ້ຈະໄປເປັນເທວະດາ. ກໍຄືເຮົາລະຊົ່ວ ຊົ່ວ ມາທຳດີ ປະພຶດທຳຄວາມດີ. ໂອເຄ ເທວະດາທັງຫຼາຍເອີ້ນທຳນັ້ນວ່າເທວະທຳ. ສະແດງວ່າມີແຕ່ສອງຂໍ້ ບໍ່ຍາກປານໃດເນາະ. ແມ່ນ ແຕ່ເຮັດຍາກໄດ໋. ຍາກເກີນໄປແລ້ວ. ແຕ່ວ່າມັນມີສອງຂໍ້ດີ ແລ້ວມັນບໍ່ຮອດ 100 ມັນແຕ່ວ່າ ມັນເປັນທຳຂອງ ຖ້າຜູ້ໃດມີທຳສອງຂໍ້ນີ້ ມັນບໍ່ເຮັດບາບທີ່ຊົ່ວເດ້. ໂອ້ຍ ສົມມຸດວ່າພວກເນາະ ໂດຍ ເພິ່ນ ໂອ້ຍ ເຮັດບາບນີ້ ຢ້ານພວກຕຽງຮູ້ຊີ້ນະ. ໂດຍ. ຢ້ານຕຳຫຼວດເຂົາເຈົ້າຈັບ ຢ້ານເຂົາເຈົ້າໃສ່ໂທດ. ໂດຍ. ໂອ້ຍ ເຖິງຄົນເຮົາບໍ່ຮູ້ບໍ່ເຫັນ ແຕ່ວ່າເທວະດາເຂົາເຈົ້າກໍເປັນຫູເປັນຕາຢູ່ນີ້ ເບິ່ງເຮົາຢູ່ເດ້. ໂອ້ຍ ຢ້ານລະອາຍເວີຍ ວ່າຊັ້ນນະ. ຄ້າຍໆວ່າມັນມີແນວຂົ່ມເຮົາໄວ້ຢູ່ນະ. ເນາະ. ອັນນັ້ນເອີ້ນວ່າຫິລິນະ. ໂດຍ. ໂອ້ ຫິລິ ແຈ່ມແຈ້ງບໍ່? ແຈ່ມແຈ້ງ. ເຂົ້າໃຈເລີຍ. ເພາະວ່າພີ່ນ້ອງຢາກອະທິບາຍ ພະອາຈານປະລິນຍາເພິ່ນ ຄືຮຽນພາສາບາລີມາໂດຍຕົງ. ຮຽນມາແລ້ວກໍແປໄດ້ພ້ອມ. ອ້າວ ສົມມຸດວ່ານີ້ ປົກກະຕິນີ້ ຄືບ່າວຕຽງເວົ້ານະ ວ່າເພິ່ນພະເທດນີ້ ເພິ່ນຊິແປໃຫ້ເຮົາ ເຮົາບໍ່ຮູ້ເນາະ ຍ່າເນາະ. ວ່າເພິ່ນອັນນີ້ ອີຫຍັງ ນັບຕັ້ງແຕ່ອັນເພິ່ນເທດ ສວດ ເຮົານົບມືຟັງນີ້ ພຸດທັງສະລະນັງຄັດສາມິ ທຳມັງ ອີຫຍັງຄືຫຍັງ ເຮົາກໍບໍ່ຮູ້ເນາະ ຍ່າເນາະ. ແຕ່ບັດນີ້ຄືພະອາຈານເພິ່ນນີ້ຮຽນມາຈົບ ແລ້ວກໍແປໃຫ້ໄດ້ພ້ອມ ຄືບ່າວເຈັບຖາມເມື່ອກີ້ນີ້ ປະ ຫິລິໂອດຕັບປະຄືຫຍັງ ຍ່າເພິ່ນກະແປມາໃຫ້ເປັນພາສາລາວວ່າ ຄວາມໝາຍເປັນແບບນີ້ແບບນີ້ ເຮົາກໍເຂົ້າໃຈ. ຖ້າວ່າຄືແປບໍ່ໄດ້ນີ້ ພະໃຫ້ເພິ່ນເທດໄປໂລດ ເທດໄປ ເຮົາກໍບໍ່ເຂົ້າໃຈຄືເກົ່າ. ເນາະ. ຖ້າວ່າເກີດປະໂຫຍດວ່າ ກໍເກີດຄືກັນ ຟັງແລ້ວມັນເກີດປີຕິເດ້. ໃຫ້ໃນເມືອງ. ໄປ. ໂດຍ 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 ໄປ ໄປ ໄປ. ໄດ້ແລ້ວ. ໄດ້ແລ້ວ. ໂດຍ ໂດຍ. ຫິລິ ໂອດຕັບປະ. ໂອດຕັບປະ. ດີງາມແລ້ວ ບັດນັ້ນມາ ນີ້ແຫຼະແມ່ນເບິດ ນັ້ນແຂນນີ້ກໍແມ່ນເບິດ ຮອດພຸ້ນແຫຼະ ເຮົາຍ່າງມາ. ແລ້ວກໍຮຽນຈົບປະລິນຍາ 7 ເນາະ. ອາຈານຮຽນຈົບປະລິນຍາ 7 ຢູ່ໄທ ຢູ່ກຸງເທບ. ອາຈານຈົບປະລິນຍາ 7 ບໍ່? ແມ່ນ. ມີແຫຼະ ມີບໍ່? ມີຄຳໜຶ່ງອີກອາຈານ. ເຮົາໃຊ້ສາມັນທົ່ວໄປນີ້ເຄີຍໄດ້ຍິນ ຂັນຕິ ໂສລັດຈະນະ. ຂັນຕິ ໂສລັດຈະບໍ່? ທຳໃຫ້ງາມ. ຂັນຕິນີ້ຄວາມອົດທົນ ຄວາມອົດທົນອົດກັ້ນ ຂັນຕິ. ໂສລັດຈະນະຄວາມສະຫງົບສະຫງຽມ ຂົ່ມ ຄວາມຢາກຮ້າຍ ຄວາມບໍ່ຫຍັງຕ່າງໆ. ໂດຍ ໂດຍ. ຂ້ານ້ອຍຂໍໂຕກ່ອນ. ໄດ້ ໂຕ ໂຕ ພໍດີຊິມາຮັບລູກສາວ ເພິ່ນເບິດເວລາຮຽນແລ້ວ. ອ້າວ ເບິດແລ້ວບໍ່? ອີກຈັກໜ່ອຍ ວ່າຊິແວະບ້ານໜອງຜືນຳ. ອໍ ໂດຍ ໂດຍ. ສາທຸ ແລ້ວຂໍໃຫ້ເດີນທາງປອດໄພ ພໍ່ອອກຈັນ. ໂດຍ ໂດຍ ໂດຍ. ໂດຍ ໂດຍ. ໃຫ້ຢູ່ດີມີແຮງ. ປອດໄພເດີ. ໂດຍ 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 ໂດຍ. ບໍ່ໄດ້ສົ່ງຮອດອັນເຮືອນຊານ. ພໍດີພໍ່ເພິ່ນມີຂອງໃຫ້ແຈກຢູ່ບ້ານໜອງຜື ໄປຮັບເອົາເພິ່ນກ່ອນ ແລ້ວກະ ເມືອເອົາລູກສາວເດີ. ເປັນຫຍັງ ເປັນຫຍັງ ໄປ ໄປ ສາທຸ ຢູ່ດີມີແຮງ ສາທຸ ໂດຍ ໂດຍ ເດີນທາງປອດໄພພໍ່ອາຈານ. ໂດຍ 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 ໂດຍ. ຂັນຕິ ຄວາມອົດທົນ ອົດທົນຕໍ່ແດດ ຕໍ່ລົມ ຕໍ່ຝົນ ອົດທົນຕໍ່ຄຳກະແທກແດກດັນເນາະ ອົດທົນຕໍ່ກິເລດທີ່ມັນເຍົາຢວນນະ ອົດທົນຕໍ່ຄວາມເຈັບປວດເນາະ ລວມຢູ່ຫັ້ນເບິດຫັ້ນແຫຼະ. ຄວາມເຈັບ ຄວາມທີ່ບໍ່ໄດ້ດັ່ງໃຈຫັ້ນນະ ປາດຖະໜາສິ່ງໃດບໍ່ໄດ້ກໍອົດທົນໃນຢູ່ຫັ້ນເບິດ. ມີຫຍັງ ຖາມເບິດ. ປາສຈາກຄວາມສະຫງຽມ ສະຫງົບສະຫງຽມ ໝາຍຄວາມວ່າສະຫງົບທາງກາຍ ສະຫງົບທາງກາຍທາງໃຈນະ ເຖິງບໍ່ພໍໃຈຫຍັງກໍກັ້ນໄວ້ ສະຫງົບສະຫງຽມໄວ້ນະ. ທຳສອງຂໍ້ນີ້ເອີ້ນວ່າທຳໃຫ້ຄົນງາມ ຄົນງາມ ຄົນຫຼໍ່ ຄົນຫຼໍ່ ຫຼໍ່ບໍ່? ຫຼໍ່ ແມ່ນ ໄດ້ ແມ່ນ ເພາະວ່າ ແບບວ່າເຮົາອົດທົນອົດກັ້ນແຫຼະ ເປັນເຫດເນາະ ຍາເນາະ ມັນເປັນເຫດທີ່ນຳໃຫ້ເຮົາໄປເກີດຊາດໜ້າແຫຼະ ມັນເປັນເຫດໃຫ້ເຮົາເປັນຮູບຫຼໍ່ຮູບງາມ. ແມ່ນ. ຖ້າເກີດເປັນຜູ້ຊາຍກໍ ຫຼໍ່ຕອນນີ້ເລີຍກໍໄດ້ບໍ່ຈະ? ໄດ້ ໄດ້ເຂົ້າໄປ ດຽວບໍ່ຕຽງແນະນຳກໍໄດ້ ບໍ່ກ່ຽວກັບພະອາຈານແລ້ວຕົວນີ້ ໄປຢັນຮີ ຕຸກນັ້ນນະ. ຕົວຈິງແລ້ວຈະຫຼໍ່ຫຍັງໄດ້ເນາະ. ໄດ້ ຄືນີ້ຊິເຮົາບໍ່ມັກອີ່ຫຍັງກໍຕາມ ເຮົາກໍນິ່ງໄວ້ ງຽບໄວ້ ກັ້ນໄວ້ ກັ້ນໄວ້ນີ້ ມັນງາມບໍ່? ງາມ. ຖ້າເຂົາເຈົ້າເວົ້າມາບໍ່ຖືກໃຈ ພົງເພັງຂຶ້ນມາເປັນຈັ່ງໃດລະ? ກາຍເປັນບໍ່ຫຼໍ່ເລີຍເນາະ. ໂດຍ ບໍ່ຫຼໍ່ເລີຍ. ຫຼໍ່ຄວາມໝາຍຍານີ້ຄືເປັນຄົນເປັນດູດີ ເປັນຄົນດີ ເປັນຄົນສະຫງົບສະຫງຽມຫັ້ນແຫຼະ. ເອົາລະ ມີຫຍັງເນາະບາດນີ້? ຝົນແລ້ວ ຝົນຕົກມາແລ້ວ ໄປພັກຜ່ອນເນາະ. ຂັນຕິ ຄວາມອົດທົນນະ ອົດທົນຕໍ່ແດດ ຕໍ່ລົມ ຕໍ່ຝົນ ຕໍ່ ໂອ້ ໄດ້ຄວາມຮູ້ເດີ ໄດ້ຄວາມຮູ້ ເນາະ. ບັດນີ້ຂ້ານ້ອຍຊິຖາມ ຂ້ານ້ອຍຢາກໄດ້ຂໍ້ຄິດດີໆ ກ່ຽວກັບປຸຖຸຊົນຄືເຮົານີ້ນະ. ການດຳລົງຊີວິດບໍ່? ແມ່ນ ການດຳລົງຊີວິດຂອງປຸຖຸຊົນແບບ ຕ້ອງເດີນທາງແບບໃດ? ແມ່ນ ບໍ່? ຖາມເລີຍ ຖາມເລີຍ. ຂໍ້ນີ້ສຳຄັນ ເພາະວ່າຄົນສ່ວນຫຼາຍກໍຍັງ ບາງເທື່ອກໍແບບໃຊ້ຊີວິດແບບ ຄືແບບບໍ່ຢູ່ກັບເຈົ້າຂອງຫັ້ນນະ. ອາດຈະເປັນດ້ານຄວາມເຊື່ອບໍ່ ຫຍັງຕ່າງໆຫັ້ນນະ ພະອາຈານ. ບໍ່ຢູ່ ຄວາມຄິດບໍ່ຢູ່ກັບເຈົ້າຂອງ. ໂດຍ. ບຸກຄົນນີ້ຕ້ອງຈະເລີນອານາປານະສະຕິຫຼາຍເນາະ. ໂດຍ. ບຸກຄົນທີ່ຂາດສະຕິຫຼາຍກໍຄືພວກອາດຈະເລີນອານາປານະສະຕິ ໝາຍຄວາມວ່າເບິ່ງລົມຫາຍໃຈຢູ່ຕະຫຼອດນະ. ຖ້າວ່າເປັນຫຍັງ ເປັນຫຍັງຄືນະ ມັນຈິດຟຸ້ງຊ່ານເດ້ ບໍ່ໃຫ້ ອາການ ບໍ່ໃຫ້ຈິດຟຸ້ງເນາະ ຍາເນາະ. ໂດຍ. ຖ້າບຸກຄົນທີ່ມີສະຕິ ຈິດໃຈມັນຈະບໍ່ຟຸ້ງ. ໂດຍ. ແຕ່ຄົນທີ່ຟຸ້ງ ຈິດໃຈມັນຟຸ້ງນີ້ ຄືຄົນທີ່ບໍ່ມີສະຕິ. ໂດຍ. ທຳມະດາ ຖ້າວ່າມັນຟຸ້ງ ມັນກໍຕ້ອງມີເຫດແຫຼະນະ. ແມ່ນ ແມ່ນ ຄົນຄິດ ທຸກຢ່າງຕ້ອງມີເຫດ. ເຮັດອີ່ຫຍັງກໍຕາມ ກໍໃຫ້ມີສະຕິໄວ້ຫັ້ນແຫຼະ ເບິ່ງມີຫຍັງແລ້ວ ເບິ່ງຜົນທີ່ຈະຕາມມານະ. ໂດຍ. ຖ້າວ່າຫຍັງກໍຕ້ອງມີສະຕິ ຖ້າວ່າມັນບໍ່ມີສະຕິແລ້ວ ມັນບໍ່ມີເຫດທຳໃຫ້ເຮົາເດືອດຮ້ອນ ແຕ່ຖ້າວ່າມັນຂາດສະຕິ ມັນຄິດໄປທົ່ວທີບທົ່ວແດນ ເສຍຜູ້ເສຍຄົນ ບາງຄົນກິນບໍ່ໄດ້ນອນບໍ່ຫຼັບນະ ຂາດສະຕິນັ້ນແຫຼະນະ. ໂດຍ. ຟຸ້ງຊ່ານຄື ແມ່ນ ໄປບາງຄົນຂາດສະຕິ. ຕົວຂາດສະຕິຕົວດຽວນັ້ນແຫຼະ. ໂດຍ. ທຳມະຂອງພະພຸດທະເຈົ້າທັງໝົດມາລວມຢູ່ທີ່ຂັນຕິຂໍ້ດຽວ. ແຕ່ຖ້າວ່າຂາດສະຕິແລ້ວ ທຳອື່ນກໍມັນກໍຂາດໄປເບິດ. ຄົນທີ່ຈະບັນລຸທຳກໍຕ້ອງມີສະຕິຕົວນີ້ແຫຼະ. ພາວະນາເນາະ. ທີ່ເວົ້າມາທັງໝົດທັງມວນກໍຄືສະຕິຢ່າງດຽວ ສະຕິຢ່າງດຽວ. ລົງຈົບຢູ່ບ່ອນດຽວນະ. ແມ່ນ ຈົບບ່ອນດຽວ. ຄົນທີ່ປະໝາດຍ້ອນຂາດສະຕິ. ໂດຍ. ໂດຍ. ຄົນທີ່ບໍ່ປະໝາດກໍຄືມີສະຕິ. ເພາະວ່າ ຄຳນີ້ຄຳດຽວນັ້ນ ເພາະວ່າຕອນເພິ່ນຈະປະລິນິບພານເນາະ ຍາເນາະ. ເພິ່ນກໍຕັດໄວ້ວ່າບໍ່ໃຫ້ ຢ່າງດຽວເດ້ນະ ບໍ່ໃຫ້ປະໝາດ ບໍ່ໃຫ້ປະໝາດ ບໍ່ໃຫ້ປະໝາດຄຳດຽວ. ແມ່ນ. ທຸກຢ່າງນີ້ ຕົວຢ່າງນັ້ນແຫຼະ ມັນເວົ້າງ່າຍໆ ແຕ່ວ່າ ໂອ້ ມັນເຮັດຍາກໃດ໋ ມັນຍາກ ແລ້ວສອງມາ ມັນກວມລວມໄດ້ເບິດນະ ຄຳວ່າບໍ່ປະໝາດນີ້ ໃຊ້ໄດ້ທຸກເລື່ອງ. ຖືກຕ້ອງ. ຄືວ່າເຮົາຊິຂັບລົດບໍ່ປະໝາດ ຊິເຂົ້າປ່ານີ້ຫ້າມປະໝາດ ດຽວໄປຢຽບໜາມຢຽບນັ້ນນູ່ນນີ້ ຊິໄປເຮັດວຽກເຮັດງານບໍ່ໃຫ້ປະໝາດນະ ຢ້ານ ໂອ້ ທຸກສິ່ງທຸກຢ່າງ. ຖ້າເຮົາປະໝາດນີ້ຄືຈົບ. ມີສະຕິເນາະ. ໄປ ໄປ ໄປ. ໝາຍຄວາມວ່າ ຖ້າເຮົາບໍ່ມີໄມ້ນີ້ກະ ເຮົາໝາຍຄວາມວ່າ ເຮົາມີຄູກ່ອນ ມີຄູບາອາຈານມາແນະນຳ ມາຢູ່ໃກ້ແລ້ວມັນຈະໄດ້ຮຽນຮູ້ໄປເລື້ອຍໆ ເລື້ອຍໆ ເລື້ອຍໆນະ. ເປັນຫຍັງຫັ້ນນະ? ເຈັບໄມ້ ໃຫ້ລູກໃຊ້ ໃຊ້ ໃຊ້ ກະຊັ້ນຂ້ານ້ອຍຂໍຕົວລາລະຍະເດີ. ໂດຍ ສາທຸ ສາທຸ ໂມທະນານຳເດີ. ໂດຍ ພວກເຈັບເນາະ ພວກເຈັບ ພວກເຈັບອີຫຍັງກ່ອນນີ້ ພໍ່ຈັນ ຈັນ ຈັນ ຈັນທະພອນ ຈັນທະພອນ ເນາະ. ມາພີ້ກ່ອນຊະ ມາພີ້ກ່ອນຊະ. ຍັງຊື່ ເຮັດໄດ້ນະ ຈັກລາວເອົາເງິນເຮົາ ມາພີ້ກ່ອນ ມາພີ້ກ່ອນ ແລ້ວຈັ່ງວ່າກັນເງິນຄຳ ຊື່ຈັ່ງໃດກໍ ລາຍ່າກ່ອນ. ນິວ ບ່າວນິວ ໂດຍ ອານົງ ຄືເຄີຍເຫັນຢູ່ນະ. ເຫັນ ເຫັນ ມີຊ່ອງແມ່ນບໍ່? ມີ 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 ເນາະ ມີ ຄຸ້ນໆ ນີ້ນະ. ໂດຍ ໂດຍ ຕາມອາຈານ ລາວໃຕ້ ສາທຸ ສາທຸ. ອັນນີ້ ນ້ອຍ ບ່າວໂກ ບ່າວໂກ ເນາະ ໂດຍ ອັນນີ້ທາງນີ້ມາແຕ່ທາງໃຕ້ເບິດ ແຕ່ວ່າມາຕັ້ງ ໂດຍ ມາລົມກັນກໍໄດ້ ຫຼືວ່າຊິມາບວດຊົ່ວຄ່ຳຊົ່ວຄ່ຳ ໂດຍ ມາພັກຜ່ອນ ມາຖາມບັນຫາແມ່ນນີ້ ຈະສົງໄສກໍຖາມໂລດນະ. ມີໂອກາດ ໄດ້ຂໍ້ອັດຂໍ້ທຳຫຼາຍເຕີບເນາະ ໄດ້ຂໍ້ສົງໄສ ເພິ່ນນັ້ນແຫຼະ ເພິ່ນແກ້ຂໍ້ສົງໄສໃຫ້ໄດ້ຫຼາຍ ໄດ້ສອງຂໍ້ ໂດຍ ແລ້ວມາເທື່ອໜ້າກໍໄດ້ອີກ. ດຽວກັບກ່ອນ ຂ້ານ້ອຍຂໍຕົວລາເດີຍ່າເດີ ປຽກນະ. ໂດຍ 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 ສາທຸ ສາທຸ ໄປ ຝົນຕົກແລ້ວ ຢ້ານໃຫ້ຍ່າເພິ່ນພັກຜ່ອນ. ໄປ ບໍ່ຕຽງຂໍຕົວເດີນທາງກັບກ່ອນ ພີ່ນ້ອງເອີຍ. ບັດນີ້ກະພຸ້ນແຫຼະ ຊິເມືອສົ່ງທາງທີມງານຂຶ້ນລົດຂຶ້ນລາ ດຽວຊິ ຈັງຫວະນີ້ແຫຼະ ຖ້າຝົນບໍ່ຕົກນີ້ ຖ້າຝົນຕົກບໍ່ໄດ້ນັ້ນກໍບໍ່ເປັນໄຕ ເລາະແລ້ວຜ່ານເບິ່ງກໍໄດ້. ແຕ່ວ່າເຫັນແລ້ວ ເຫັນນະ ຢາກເຫັນ ແຕ່ວ່າມັນແບບນີ້ນັ້ນຊິວ່າຍໄດ້ບໍ່ ຄືຄວາມໝາຍນະ ເອົາອອກໄປເນາະ. ຄັນນັ້ນກໍເມືອເຊໂນ ແລ້ວກໍແວະລາກັນ. ໄມ່ກິນເຂົ້າກັນບໍ່? ກິນເຂົ້າກັນເນາະ. ຮະ? ກິນແລ້ວ ເອົາເລີຍເດ້ ມັນຄ່ຳກ່ອນ ມີແຕ່ເມືອລາກັນຢູ່ຫັ້ນແຫຼະ ບໍ່ຕຽງຊິ ນັ້ນແນ່ ແມ່ນ ນີ້ແລ້ວກໍມີຈັງຫວະກັນເມືອ ໄປ ໄປ ເພາະວ່າ ໂດຍ ເອົາ ສະບາຍດີເດີພີ່ນ້ອງເດີ ຕໍ່ກັນເມືອພຸ້ນແຫຼະ ໄປ.